ກິດຈະກຳໄປແຈກເຄື່ອງຄັ້ງທີສອງ ຄັ້ງທີສອງແຫ່ງປີ 2019 ເນາະ. ເຊິ່ງຄະນະ ອພສ ຮ່ວມກັບຄູອາຈານຢູ່ໂຮງຮຽນປະຖົມສົມບູນໜອງບໍ່ເດື່ອ ແລະກະພ້ອມດ້ວຍຫ້ອງການສຶກສາທິການ ແລະ ກິລາເມືອງໄຊ ໄດ້ພາກັນໄປແຈກໂຮງຮຽນນ້ຳປາດ. ໂຮງຮຽນປະຖົມສົມບູນນ້ຳປາດ ມີເສັ້ນຊາຍແດນຕິດກັບ ລາຍລະອຽດຄື ທາງທິດຕາເວັນອອກຕິດກັບໂຮງຮຽນປະຖົມຈອມກ້າ ທິດຕາເວັນຕົກຕິດກັບບ້ານເພີນເນາະ ໂຮງຮຽນບ້ານເພີນ ແລະ ທິດເໜືອຕິດກັບບ້ານຕາອຶງ ຕາງກົກ ທິດໃຕ້ຕິດກັບໂຮງຮຽນປະຖົມບ້ານກັນຫວ່າງ ເມືອງແບງ ແຂວງອຸດົມໄຊ. ດ້ານສະຖິຕິປັດຈຸບັນເນາະ ໂຮງຮຽນປະຖົມນ້ຳປາດພວກເຮົານີ້ມີ ປີ 2019 2020 ນີ້ ນັກຮຽນຫ້ອງ ປ.ກຽມ ນີ້ມີເຈັດຄົນເນາະ ຍິງສາມຄົນ ຫ້ອງ ປ.1 ມີເກົ້າຄົນ ຍິງສາມຄົນ ຫ້ອງ ປ.2 ມີເກົ້າຄົນ ຍິງສາມຄົນ ຫ້ອງ ປ.3 ມີ 17 ຄົນ ຍິງເຈັດຄົນ ຫ້ອງ ປ.4 ນະ ປ.4 ມີ 10 ຄົນ ຍິງເຈັດຄົນ ປ.5 ມີ 13 ຄົນ ຍິງເຈັດຄົນ. ຄູອາຈານເຮົາ ອັນນ່າ ກ່ຽວເລື່ອງຕາມໄປ ຍິ້ມໆເດີ. ເພາະວ່າເປັນເມື່ອກີ້ເພິ່ນເປັນຄືຜູ້ເຖົ້າຫັ້ນລະ. ຮອດແລ້ວເດີ ກັບແລ້ວ ໄປກິນຂະໜົມໄດ້ເນາະ. ຮອດແລ້ວ ຊັ້ນນີ້ ຂ້າພະເຈົ້າໃນນາມຖານະອຳນວຍການໂຮງຮຽນປະຖົມນ້ຳປາດເນາະ ເປັນກ່ອນຈະກ່າວຂໍຂອບໃຈທາງສາທຸເພິ່ນໄດ້ສະຫຼະໂອກາດເວລາມາຊ່ວຍເຫຼືອນັກຮຽນຂອງເຮົາເນາະ ຂອບໃຈ.